Nyob zoo ib tsoom phooj ywg sawv daws. Hnub no kuv yuav los mus tso ib qho clip video txog ntawm ib tug niam pog doctor nws cov lus uas nws faj rau cov niam txiv yawg tsoom rau lub teb chaws Nplog no yom. Twb tau hais tias txog qhov kev mus nkaug tshuaj na, nkaug tshuaj ntawm cov tshuaj vaccine tab Covid 19. Ces nws kuj tau faj cov lus kom txhob huab huab thiab vim cov tshuaj no yog ib co tshuaj lawv pha liv lub teb chaws Suav los sis yog teb chaws dab tsi muaj ntau lub teb chaws pha liv, tab sis mas nws tsis tau thov xoj kom raug nyoo hab coj los mus saib pes thaj kas na yom. Ces cov neeg nyob rau hnub thib 24 mas 22, 23, 24 no na, mas cov neeg mus nkag rau cov hoo maum uas nyob rau nab qhov loos Vees Cas no mas lawv mus nkaug cov tshuaj no mas mus coob heev na, lub twg los mus coob heev. Kuv tso cov duab no mej pom qhov lawv mus coob npaum li cov duab no na. Lawv mus coob npaum li cov duab no, ces yog lawv muaj kab mob rau hauv ces lawv kis tau lawm na, yog cov neeg muaj cov kab mob no, muaj kab mob mus rau hauv no. Ces dhau qhov no kuv yuav los mus tso ib qho clip video hais txog ntawm ib tug uas Nplog nyob rau npab Kham Xab Vaj nab qhov loos Vees Cas no, nws tau mus nkaug cov tshuaj raws li qhov uas lawv tau hais los, ces yog mus nkaug cov tshuaj vaccine no na yom, ces los nws thiaj tau tag sim neej lawm. Mas cov laus mas thiab cov neeg tsis kheem heev los sis yog muaj kab mob ntshav qab zib, lub plawv tsis muaj zog los sis yog tus neeg tsis kheem heev txaus, los yog cov neeg zoo li no mas mus nkaug cov tshuaj no muaj teeb meem ntau na. Uas tus neeg twg kheem kheem heev no los mus nkaug los yeej muaj qhov uas txaus ntshai thiab tab sis mas nws yuav tsis muaj khuam xiaj loj npaum. Ces kuv li los mus tso qhov uas tus Nplog, qhov clip video tus Nplog mus nkaug tshuaj ntawd los xiam tag. Dhau qhov ntawd ces kuv mam tso rau qhov uas tus niam pog doctor hais faj cov lus rau niam txiv yawg tsoom. Qhov tiag tiag yuav tsum nyob hauv vaj hauv tsev txhob mus txais kab mob sab nraud ntau xwb, txhob mus txais rau tej pab neeg xwb es nej peb soj qaib saib tau no seb nws yuav hais li cas. ວັກຊີນມາ ເຮົາໄປສັກວັກຊີນມາຕາຍຄາທີ່ເລີຍ ໄປເອົາມື້ເຊົ້ານີ້ ຄຳສະຫວາດ ຄຳສະຫວາດ ເພາະວ່າກູ້ໄພເປັນເດັກນ້ອຍຂ້ອຍ ເຂົາໄປເອົາສັກວັກຊີນມາຕາຍຄາທີ່ເລີຍ ເຂົາໄປສັກວັກຊີນມາ. ນັບຖື ມື້ນີ້ຂ້າພະເຈົ້າໄດ້ຮັບຂ່າວເນາະວ່າ ຢູ່ໃນ ສປປ ລາວ ນັ້ນຈະມີການເອົາຢາວັກຊີນຈາກຣັດເຊຍ ຈາກຈີນ ມາໃຫ້ປະຊາຊົນລາວສັກເນາະ ເພື່ອປ້ອງກັນໂລກໂຄວິດ-19. ຂໍ້ມູນທີ່ຂ້າພະເຈົ້າໄດ້ຮັບຂ່າວນີ້ກະຮູ້ສຶກເປັນຫ່ວງຫຼາຍຕໍ່ປະຊາຊົນລາວຢູ່ໃນປະເທດ. ຂ້າພະເຈົ້າມື້ນີ້ກະຍາມຢູ່ໂຮງການເນາະ ວຽກກະຫຼາຍເນາະ ໂຮງການນີ້ກະບາງຄົນກະເຈັບເປັນໂຄວິດມາ ພວກເຮົາກະພະຍາຍາມຈັດແຈງໃຫ້ພວກນີ້ເຂົ້າໄປປິ່ນປົວຢູ່ໃນຫ້ອງປິ່ນປົວສະເພາະໂຄວິດ-19 ບໍ່ໃຫ້ປົນກັບຄົນເຈັບພາກສ່ວນອື່ນໆເນາະ. ແຕ່ຂ້າພະເຈົ້າຢາກມາກ່າວມື້ນີ້ກໍຍ້ອນວ່າເປັນຫ່ວງເລື່ອງການສັກຢາວັກຊີນຢູ່ໃນລາວເນາະ. ຂ້າພະເຈົ້າຂໍແຈ້ງໃຫ້ຊາບວ່າ ຢູ່ໃນໂລກປັດຈຸບັນນີ້ນະ ການຜະລິດຢາວັກຊີນນີ້ ຍັງບໍ່ທັນມີປະເທດໃດສາມາດຜະລິດໃຊ້ໃນການທົດລອງຢູ່ຂັ້ນທີ 3 ຫຼືວ່າການທົດສອບຈາກຄົນຈຳນວນ 1,000 ຄົນຂຶ້ນໄປ ທີ່ວ່າຮັບປະກັນວ່າຈະບໍ່ມີຜົນຮ້າຍຄຽງຄາ ຜົນຮ້າຍອັນໃດທີ່ວ່າເກີດມາເພີ່ມເນາະ ຍັງບໍ່ທັນຮັບປະກັນ ບໍ່ມີປະເທດໃດ. ເຖິງວ່າປະເທດຣັດເຊຍຈະມາອອກຂ່າວວ່າເພິ່ນຜະລິດໄດ້ແລ້ວວັກຊີນຫັ້ນນະ ແຕ່ການມາ ໃຜກໍຜະລິດໄດ້ຢູ່ ແຕ່ວ່າບໍ່ທັນໄດ້ຮັບການທົດລອງກັບຄົນຂັ້ນທີ 3 ເທື່ອ ເພາະວ່າການທົດລອງວັກຊີນນີ້ຕ້ອງມີສາມຂັ້ນ ຂັ້ນທີ 1 ຂັ້ນທີ 2 ແລະ ຂັ້ນທີ 3. ຂັ້ນທີ 3 ຕ້ອງຜ່ານ 1,000 ຄົນຂຶ້ນໄປ ມີສະຖິຕິຮັບປະກັນຈຶ່ງສາມາດໃຊ້ໄດ້. ຢູ່ໃນປະເທດເຢຍລະມັນນີ້ຍັງບໍ່ມີການປະກາດໃຊ້ກັບຜູ້ໃດຈັກຄົນ. ພວກຂ້າພະເຈົ້າຢູ່ໂຮງພະຍາບານກໍບໍ່ມີການໃຊ້ ບໍ່ມີຜູ້ໃດສັກຢາວັກຊີນຈັກຄົນ. ສະນັ້ນ ການທີ່ວ່າຈະເອົາຢາວັກຊີນຈາກຣັດເຊຍ ຫຼື ຈີນ ເຂົ້າມາໃຫ້ປະຊາຊົນລາວສັກນີ້ ພໍ່ແມ່ພີ່ນ້ອງລາວຢ່າສູ່ໄປເຊື່ອຟັງ. ເພາະວ່າບໍ່ມີຜູ້ໃດຮູ້ວ່າວັກຊີນໂຕນັ້ນມັນຈະມີຜົນຮ້າຍຫຍັງແດ່ເນາະ. ປະຊາຊົນລາວຢູ່ໃນປະເທດຈະກາຍເປັນໜູນ້ອຍໃນຫ້ອງທົດລອງຂອງຣັດເຊຍ ຫຼື ຂອງຈີນ. ຢ່າສູ່ພາກັນໄປເຮັດ ພໍ່ແມ່ພີ່ນ້ອງລາວ. ຂໍໃຫ້ພາກັນຮັກສາໂຕເອງໄວ້ ລະມັດລະວັງໃຊ້ເຄື່ອງອັດປາກອັດດັງໄວ້ນັ້ນດີກ່ອນຈະໄປສ່ຽງຊີວິດໃນການສັກວັກຊີນເນາະ. ເຊິ່ງວ່າການຜະລິດວັກຊີນຢູ່ຣັດເຊຍ ຢູ່ຈີນນີ້ ປະເທດເຂົາເຈົ້າເປັນຜະເດັດການເດ້. ຢ່າລືມວ່າຫ້ອງທົດລອງນີ້ ຄັນທ່ານໝໍບໍ ຫຼືວ່ານັກທົດລອງນີ້ເຫັນຜົນຮ້າຍມານີ້ ພວກຜູ້ກຳອຳນາດຜະເດັດການເຂົາຈະປົກປິດ ປິດປາກພວກທ່ານໝໍ ບໍ່ໃຫ້ມາກ່າວຄວາມຈິງ. ເວລານັ້ນແລ້ວ ມີໃຜຮູ້ບໍ່ວ່າຢາວັກຊີນນັ້ນມັນດີຂະໜາດໃດ? ສະນັ້ນຢ່າສູ່ຟ້າວໄປເຊື່ອ ແລະ ສູ່ຟ້າວໃຈຮ້ອນໄປສັກຢາໂຕນີ້. ຂໍໃຫ້ພໍ່ແມ່ພີ່ນ້ອງລາວອົດລໍຟັງ ໄວສຸດອາດຈະແມ່ນກາງປີ 2021 ພຸ້ນ ຢາວັກຊີນນະຖືກປະກາດໄດ້ໃນທົ່ວໂລກ ຮັບປະກັນແນ່ນອນແລ້ວ ຈາກເວທີສາກົນ. ເວລານັ້ນຈຶ່ງຄ່ອຍພາກັນສັກ ຈຶ່ງພາກັນໃຊ້ ພໍ່ແມ່ພີ່ນ້ອງລາວ. ຂ້າພະເຈົ້າກະມີຄວາມເປັນຫ່ວງຫຼາຍເນາະ ຈຶ່ງພະຍາຍາມຍາດເວລາການຍາມມື້ນີ້ມາອອກຂ່າວ ໃຫ້ພໍ່ແມ່ພີ່ນ້ອງລາວເຮົາ ໂດຍສະເພາະຢູ່ໃນປະເທດລາວນະ ໃຫ້ຊາບນຳກັນ. ໂຄວິດ-19 ມັນກຳລັງລະເບີດກັນຢູ່ເນາະ ອາດຈະເກີດມາຮອບທີສອງແຮງຂຶ້ນກໍເປັນໄປໄດ້. ເຖິງຢ່າງໃດກໍຕາມ ພວກເຮົາພາກັນລະມັດລະວັງ ປົກປ້ອງຮັກສາ ໃຊ້ເຄື່ອງອັດປາກອັດດັງຕະຫຼອດເນາະ ຮັບປະກັນບໍ່ໃຫ້ຢູ່ໃກ້ກັນ ແລ້ວກະຫຼີກລ່ຽງການຊຸມນຸມຊົນທີ່ໃກ້ຊິດກັນ ທີ່ຈະເກີດໃຫ້ການຕິດແປດກັນ. ຜູ້ທີ່ເປັນພະຍາດໂຄວິດກໍບໍ່ໝາຍຄວາມວ່າໝົດທຸກຄົນຈະເສຍຊີວິດ. ລະມັດລະວັງ ກະພະຍາຍາມປິ່ນປົວຢູ່ໂຮງພະຍາບານ ກະພະຍາຍາມປິ່ນປົວກັນ ສ່ວນຫຼາຍກໍແມ່ນລອດກັນໄປໄດ້ເນາະ. ນ້ອຍຄົນທີ່ຈະເສຍຊີວິດ ການເສຍຊີວິດກໍແມ່ນອາການທີ່ຮ້າຍແຮງແທ້ໆເນາະ ໃສ່ເຄື່ອງຫັນໃຈມັນບໍ່ພໍແລ້ວ ເຂົາເຈົ້າເສຍຊີວິດ ກະສ່ວນຫຼາຍກໍແມ່ນມີພະຍາດອື່ນໆມາເພີ່ມເຕີມ ກໍຈະເຖິງຂັ້ນເສຍຊີວິດ. ສະນັ້ນ ຢ່າສູ່ຟ້າວຮ້ອນອົກຮ້ອນໃຈເກີນໄປໃນການສັກວັກຊີນ ໃນການປິ່ນປົວ. ຂ້າພະເຈົ້າກະຂໍແຈ້ງໃຫ້ພໍ່ແມ່ພີ່ນ້ອງເຮົາຊາບອີກເທື່ອໜຶ່ງ. ອວຍພອນໃຫ້ທຸກໆທ່ານຈົ່ງມີສຸຂະພາບເຂັ້ມແຂງ ປາສະຈາກໂຄວິດ-19. ພໍ້ກັນໃນໂອກາດໜ້າ. ສຸກໂຊກດີ ສະບາຍດີ.